ຂຶ້ນຕົ້ນໄມ້ເປັນທີ່ຮຽບຮ້ອຍແລ້ວທຸກຄົນ. ຄືເຮົາໄດ້ຢູ່ຄົນດຽວນະໃນນີ້ ທັງພໍ່ເພິ່ນວ່າຊິໄປຫາເຍືອງກັບພານມອງເພິ່ນ ບາງທີກໍຊິງອຍຕົ້ນໄມ້ຄືກັນເພິ່ນວ່າ ແຕ່ເພິ່ນປະໃຫ້ເຮົາຢູ່ຄົນດຽວໃນນີ້ທຸກຄົນ. ເຮົາຕ້ອງໄດ້ຢູ່ຈົນກວ່າຟ້າສະຫວ່າງ ຫຼືວ່າຕາເວັນເລີ່ມເປີດຂຶ້ນມາ ເຮົາຈຶ່ງໄດ້ຍ່າງເມືອເນາະທຸກຄົນ. ລໍລຸ້ນນຳກັນວ່າຊິພໍ້ຫຼືບໍ່ພໍ້ທຸກຄົນ ລໍລຸ້ນນຳກັນເລີຍ. ເອົາ ກ່ອນອື່ນເຮົາຊິໄດ້ປິດກ່ອນທຸກຄົນ ເຮົາຊິໄດ້ໂຈະຢູ່ໃນນີ້ກ່ອນເນາະ ເພາະວ່າມັນມືດແລ້ວຕອນນີ້ນະ. ເວລານີ້ເວລາເດືອດທຸກຄົນ ກໍວ່າແມ່ນ ຊ່ວງນີ້ແຫຼະມັນມາທຸກຄົນ. ຈະບໍ່ໄດ້ຍິນສຽງຫຍັງເລີຍທຸກຄົນ ນອກຈາກມະແລງ ແລະ ແມງໄມ້. ເອົາ ສະບາຍດີທຸກຄົນ ສະບາຍດີຍາມຄ່ຳໆນະ. ຕອນນີ້ບ່າວສັນຍາຊິໄປໄຕ່ຕາທຸກຄົນ ເຮົາຊິໄດ້ນອນຫ້າງ ຫຼືວ່ານອນຕົ້ນໄມ້ຄືເກົ່າທຸກຄົນ. ມື້ນີ້ເຮົາໄດ້ໄປຄົນດຽວນະທຸກຄົນ ເຮົາຊິໄດ້ນັ່ງຕົ້ນໄມ້ຄົນດຽວກໍວ່າແມ່ນ. ບັນຍາກາດກະຄ່ຳເຕີບແລ້ວທຸກຄົນ. ຫຼັງຈາກເຮົາປີນພູມາໄດ້ ບ່າວສັນຍາກໍໄດ້ໄປເລີຍກໍວ່າແມ່ນທຸກຄົນ. ເອົາ ກ່ອນອື່ນເຮົາຊິໄດ້ເດີນທາງກ່ອນ ເພາະວ່າຕອນນີ້ມັນກໍເລີ່ມຍັບໝໍ້ຈໍຈັນຊິຄ່ຳແລ້ວນະທຸກຄົນ. ຍັງອີກບໍ່ໄກກໍຈະຮອດຈຸດທີ່ເຮົາຈະຢູ່ແລ້ວນະທຸກຄົນ. ເຮົາຈະໄດ້ນັ່ງຫ່າງກັນກັບພໍ່ປະມານ 100 ປາຍກວ່າແມັດ ຫຼືວ່າ 150 ແມັດນີ້ແຫຼະທຸກຄົນ ເພາະວ່າຕົ້ນໝາກບົກມັນຢູ່ໃກ້ກັນ. ບາງທີກະເພິ່ນຈະໃຫ້ເຮົາຢູ່ຄົນດຽວກໍອາດເປັນໄປໄດ້ທຸກຄົນ ບາງທີ. ເຮົາຊິໄດ້ຂຶ້ນຜູກແລ້ວນະທຸກຄົນ ບັດນີ້ເຮົາຮອດຈຸດມຸ່ງໝາຍປາຍທາງແລ້ວ ຄືບ່ອນເຮົາຊິຜູກພີ້ຕົ້ນໄມ້ທຸກຄົນ. ໂອ້ ເຮົາຊິເອົາງ່ານີ້ທຸກຄົນ ໄປໃສ່ງ່ານັ້ນເນາະ ງ່າຕົ້ນໂຕນີ້ແຫຼະ ໄປໃສ່ງ່າໂຕນີ້. ເອົາ ກ່ອນອື່ນເຮົາຊິຜູກກ່ອນ ຢ້ານມັນຄ່ຳທຸກຄົນ. ຂຶ້ນຕົ້ນໄມ້ເປັນທີ່ຮຽບຮ້ອຍແລ້ວທຸກຄົນ. ຄືເຮົາໄດ້ຢູ່ຄົນດຽວນະໃນນີ້ ທັງພໍ່ເພິ່ນວ່າຊິໄປຫາເຍືອງກັບພານມອງເພິ່ນ ບາງທີກໍຊິງອຍຕົ້ນໄມ້ຄືກັນເພິ່ນວ່າ ແຕ່ເພິ່ນປະໃຫ້ເຮົາຢູ່ຄົນດຽວໃນນີ້ທຸກຄົນ. ເຮົາຕ້ອງໄດ້ຢູ່ຈົນກວ່າຟ້າສະຫວ່າງ ຫຼືວ່າຕາເວັນເລີ່ມເປີດຂຶ້ນມາ ເຮົາຈຶ່ງໄດ້ຍ່າງເມືອເນາະທຸກຄົນ. ລໍລຸ້ນນຳກັນວ່າຊິພໍ້ຫຼືບໍ່ພໍ້ທຸກຄົນ ລໍລຸ້ນນຳກັນເລີຍ. ເອົາ ກ່ອນອື່ນເຮົາຊິໄດ້ປິດກ່ອນທຸກຄົນ ເຮົາຊິໄດ້ໂຈະຢູ່ໃນນີ້ກ່ອນເນາະ ເພາະວ່າມັນມືດແລ້ວຕອນນີ້ນະ. ເວລານີ້ເວລາເດືອດທຸກຄົນ ກໍວ່າແມ່ນ ຊ່ວງນີ້ແຫຼະມັນມາທຸກຄົນ. ຈະບໍ່ໄດ້ຍິນສຽງຫຍັງເລີຍທຸກຄົນ ນອກຈາກມະແລງ ແລະ ແມງໄມ້. ເອົາ ກ່ອນອື່ນເຮົາຊິໄດ້ນອນກ່ອນທຸກຄົນ. ໂອ້ຍ ທາງທີມງານທັບແລ້ວນະທຸກຄົນ ບາດໜຶ່ງໂປ່ງ ບໍ່ຮູ້ວ່າເຂົາເຈົ້າທັບຫຍັງ. ຕອນນີ້ກໍເວລາກໍປະມານ 7 ໂມງນີ້ແຫຼະທຸກຄົນ. ໂປ່ງແລ້ວເຂົາເຈົ້າທັບທາງນີ້ ບໍ່ຮູ້ວ່າເຂົາເຈົ້າທັບຫຍັງ ບໍ່ຮູ້ວ່າທີມງານເຮົາຫຼືບໍ່. ເຈົ້າຢາກກິນນ້ຳບໍ່? ມັນແມ່ນບໍ່ກວ່າທຸກຄົນ ບໍ່ເຫັນໃຜ. ເຮົາບໍ່ຢາກລົງປານໃດນະ ຄວາມສູງ. ແຈ້ງແລ້ວນະທຸກຄົນເດ້ ແຈ້ງແລ້ວ ເຮົາກໍເລີ່ມຊິໄດ້ລຸກແລ້ວ. ນອນພົກແຕ່ຄືນນີ້ ແຕ່ບໍ່ເຫັນມັນເຂົ້າມາທຸກຄົນ. ມັນຢູ່ພຸ້ນເນາະ ຢູ່ພຸ້ນທຸກຄົນ. ເຮັດແບບໃດມັນກໍບໍ່ມາ ຄົບມາບົກປົກເປັກປົກເປັກຢູ່ ແຕ່ກໍບໍ່ມານະທຸກຄົນ. ເມື່ອຍ ຖ້າແບບໃດກໍບໍ່ເຫັນ. ຫິວນອນກໍຫິວທຸກຄົນເອີຍ ບາງທີກໍສະຫຼຳຫຼັບເລີຍ ສະຫຼຳຫຼັບເລີຍນະ. ແຕ່ວ່າໃນຕົ້ນທີ່ເຮົານັ່ງນີ້ ບັກເວີແທບຈະບໍ່ມາທຸກຄົນ ມັນຢູ່ຕົ້ນນັ້ນຄືວ່າ. ບ່າວສັນຍາອີກຢ່າງກໍມາຄ່ຳນະທຸກຄົນ ຄັນມາບໍ່ຄ່ຳປານໃດເຮົາກໍຈະເລືອກຕົ້ນໄມ້ຢູ່ໄດ້. ແຕ່ວ່າຕົ້ນນີ້ຫັ້ນພໍ່ເພິ່ນມາແລ້ວມື້ຄືນນີ້ ເພິ່ນວ່າມັນເດືອດຫັ້ນນະທຸກຄົນ ແຕ່ວ່າມັນກິນແລ້ວຄືນນີ້ມັນເລີຍບໍ່ເຂົ້າມາ ບ່າວສັນຍາຄິດວ່າ. ນີ້ແຫຼະທຸກຄົນ ການນັ່ງຫ້າງເນາະ ກໍຄືຕາບໃດທີ່ຟ້າບໍ່ແຈ້ງເໜືອ ເຮົາຈະບໍ່ລົງນະທຸກຄົນ. ອັນນີ້ທາງທີມງານເພິ່ນມາແຫຼະ ໜ້າຈະແມ່ນພຸ້ນທຸກຄົນ ນີ້ອອກມາແຫຼະ. ບັດນີ້ເຮົາກໍຊິໄດ້ລົງກ່ອນນະທຸກຄົນ ໄປກ່ອນໜ້ອຍໜຶ່ງ. ໄປໄດ້ໝານຢູ່ບໍ່? ບໍ່ ບໍ່ເຫັນ. ເອົາ ມັນຄົບໝາກບົກຢູ່ໃດທາງນັ້ນ ທາງເຈົ້າມາ? ເຂົາລົງໄປໃດ? ຄືນນີ້ ຂ້ອຍມາຫວ່າງ 3 ໂມງ. ໂອ້ ມາຫວ່າງ 3 ໂມງນີ້. ພັນຮຽງມາທຸກຄົນ ເພິ່ນມາທາງນີ້. ລົງມາ ລົງມາ. ໂອເຄ ໂອເຄ. ທາງພັນຮຽງກັບເພິ່ນມາແຫຼະທຸກຄົນ ເພິ່ນມາແຕ່ລັດເຊົ້ານະ ແຕ່ວ່າບໍ່ພໍ້. ແຕ່ບ່າວສັນຍາໄດ້ຍິນສຽງເພິ່ນວ່າເພິ່ນມາຫວ່າງ 3 ໂມງ ເພິ່ນກໍມາເສັ້ນທາງນີ້ທຸກຄົນ ແຕ່ວ່າບ່າວສັນຍາບໍ່ເຫັນເພິ່ນ ກໍຍັງແປກຢູ່ ເພິ່ນກໍບໍ່ເຫັນບ່າວສັນຍາ. ສູ່ຄົນສູ່ບໍ່ຮູ້ກັນວ່າຢູ່ໃນນີ້. ເອົ້າ ກ່ອນອື່ນເຮົາກໍຊິໄດ້ລົງກ່ອນທຸກຄົນ. ມື້ຄືນນີ້ກໍຝັນບໍ່ດີປານໃດນະທຸກຄົນ. ຝັນວ່າ ບໍ່ແມ່ນວ່າເວົ້າໃສ່ກັນເນາະທຸກຄົນເນາະ ບ່າວສັນຍາໄຫ້ໝົດຄືນ ຄືນນີ້ ຝັນວ່າພໍ່ຕາຍ ກໍຄືທາງເອື້ອຍນ້ອງຢູ່ເຮືອນນີ້ ເຫັນພໍ່ຫາມັກກິນເຫຼົ້າທຸກຄົນ ມັກກິນເຫຼົ້າ ແລ້ວກໍເອົາລົດຢຽບພໍ່ ພໍ່ບ່າວສັນຍາເລີຍຕາຍ. ຫຼັງຈາກນັ້ນບ່າວສັນຍາກໍໄຫ້ ໄຫ້ທຸກຄົນ ແລ້ວກໍທາງອ້າຍຫັ້ນ ຜູ້ທີ່ເອົາລົດຢຽບພໍ່ຫັ້ນ ມາຂໍຂະມາບ່າວສັນຍາວ່າ ອ້າຍຂໍໂທດ ອ້າຍຜິດໄປແລ້ວວ່າ ໃຫ້ເຈົ້າຮັບອັນນັ້ນເປັນນ້ອງເປັນອ້າຍຄືເກົ່າໄດ້ບໍ່ວ່າ. ບ່າວສັນຍາວ່າ ເອີ ເຮົາກໍຮັບວ່າເປັນອ້າຍຄືເກົ່າ ແຕ່ວ່າເຮົາຄິດເບິ່ງອີກຄັ້ງໜຶ່ງເດີວ່າ ເພາະວ່າພໍ່ບ່າວສັນຍາຕາຍເນາະ ເພິ່ນເອົາລົດຢຽບ ບໍ່ຮູ້ວ່າຄວາມໝາຍແນວໃດທຸກຄົນ. ແລ້ວກໍຝັນອີກເນາະ ຊ່ວງຫຼັງຈາກຕໍ່ໄປອີກຈັກພັກ ຝັນວ່າຄົນມັກໄວ້ອູ່ຄືເກົ່າທຸກຄົນ ມັກໄວ້ອູ່ເບິ່ງນີ້. ບ່າວສັນຍາວ່າ ເອົ້າ ອູ່ຄືໄກວບາດນີ້. ອັນນີ້ເປັນຄວາມຝັນນະທຸກຄົນ ບໍ່ຄືທີ່ຕອນຫາກ່ອນນະ. ລຸກຂຶ້ນມາເພິ່ນວ່າ ເດັກນ້ອຍ ເດັກນ້ອຍເຮັດແບບໃດກໍບໍ່ໄດ້ ເຮັດແບບໃດກໍບໍ່ໄດ້ບາດນີ້. ບ່າວສັນຍາເລີຍຈຳເປັນຕ້ອງໃຊ້ຄວາມຮຸນແຮງທຸກຄົນ ກໍເລີຍວ່າຈັບເພິ່ນໄວ້ ຈົ່ມຈັບເພິ່ນໄວ້ຫັ້ນນະທຸກຄົນ ເອີ້ນວ່າໄສຍະສາດຫັ້ນນະ ຈົ່ມຈັບເພິ່ນໄວ້. ເພິ່ນກໍຍອມ ເພິ່ນກໍໄຫ້ ປ່ອຍເຮົາຊາ ປ່ອຍເຮົາຊາວ່າ. ບ່າວສັນຍາກໍເລີຍປ່ອຍທຸກຄົນ. ຫຼັງຈາກນັ້ນກໍຕື່ນມາກໍພົກບົກເວີຕໍ່ນະ ແຕ່ວ່າບໍ່ເຫັນມັນເຂົ້າມາທຸກຄົນ. ກໍບໍ່ຮູ້ວ່າຄວາມໝາຍແນວໃດເນາະ. ຄວາມໝາຍທີ່ບ່າວສັນຍາບໍ່ມ່ວນໃນໃຈກໍຄືອ້າຍໄປຕຳພໍ່ຫັ້ນແຫຼະ ເອົາລົດໄປຕຳພໍ່ ພໍ່ຈົນຕາຍ. ເຂົາເຈົ້າໄປປົງສົບກະແມ່ແດ່ ແລ້ວກະທັງເອື້ອຍນ້ອງ ແຕ່ບ່າວສັນຍາຈະບໍ່ໄດ້ໄປນະທຸກຄົນ ໄປບໍ່ທັນ. ໂອ້ ຄວາມໝາຍນີ້ເນາະ ບໍ່ຢາກໃຫ້ມັນເກີດຂຶ້ນນະທຸກຄົນ. ເອົາ ກ່ອນອື່ນເຮົາກໍຊິໄດ້ລົງກ່ອນທຸກຄົນ ຊິໄດ້ລົງກ່ອນເນາະ ເພາະວ່າຈາກເຮົານອນມັນກໍສູງເຕີບທຸກຄົນ. ລົງແລ້ວທຸກຄົນ ບາດນີ້ ຄືຕົ້ນນີ້ ຕົ້ນທີ່ເຮົານອນທຸກຄົນ ກັບຕົ້ນນັ້ນເນາະ ແຕ່ວ່າພູຢູ່ເທິງພຸ້ນນະທຸກຄົນ ງ່າຢູ່ເທິງພຸ້ນ. ຈາກນີ້ຂຶ້ນໄປກະບໍ່ໄດ້ສູງດອກ ປະມານ 3 ແມັດ ປະມານນີ້ແຫຼະທຸກຄົນ. ແຕ່ວ່າພັນຮຽງເພິ່ນມາບ່ອນນີ້ຄືນນີ້ຊ່ວງ 3 ໂມງ ແຕ່ທາງເຮົາເພຍແຮງ ແຕ່ບໍ່ເຫັນເພິ່ນ ເພິ່ນກໍບໍ່ເຫັນເຮົານະທຸກຄົນ. ເພິ່ນໄດ້ຍ່າງມາປ່ອຍນີ້ ແຈ້ງແລ້ວທຸກຄົນ. ບາດນີ້ເຮົາຈະໄດ້ກັບກ່ອນນະ ຈະໄດ້ກັບທັບກ່ອນ. ຫຼັງຈາກນັ້ນເຮົາຊິປ່ຽນບ່ອນນອນທຸກຄົນ. ມື້ນີ້ຄາດວ່າທາງທີມງານຄົນຫາກິນເຮົາຈະໄດ້ລົງເຊ ຄິດວ່າຈະໄດ້ໄປຫາປູຫາປານີ້ແຫຼະ ປະມານນີ້ແຫຼະທຸກຄົນ. ບໍ່ຮູ້ວ່າເຂົາເຈົ້າໝານຫຼືບໍ່ ແຕ່ວ່າທາງເຮົານີ້ບໍ່ເຫັນວີ່ແວວຫຍັງເລີຍ ໄດ້ຍິນແຕ່ສຽງລະຫັດບັກເວີ ແຕ່ມັນບໍ່ເຂົ້າມາທຸກຄົນ. ໃກ້ຊິຮອດຖ້ຳແລ້ວນະທຸກຄົນ. ໝົດມ່ວນໃນການເດີນປ່ານີ້ທຸກຄົນ. ມີແຕ່ສຽງນົກ ແລະ ສຽງໜູນີ້ແຫຼະ ຄືມັນເຮັດໃຫ້ຈິດໃຈຂອງເຮົານີ້ຮູ້ສຶກມ່ວນ ແລະກະໂລ່ງທຸກຄົນ. ໄດ້ຍິນສຽງນົກສຽງໜູ ມັນເປັນທຳມະຊາດດີນະທຸກຄົນ. ຮອດທົ່ງນາແລ້ວທຸກຄົນ ບາດນີ້. ທົ່ງນານີ້ຈະເປັນທົ່ງນາກາງປ່ານະທຸກຄົນ. ແຕ່ກີ້ ແຕ່ຫຼາຍປີມາກ່ອນເນາະທຸກຄົນ ກະຄືຊ່ວງທີ່ຍັງບໍ່ທັນໄດ້ເປັນເສິກເສືອ ມັນເປັນໝູ່ບ້ານແຫ່ງໜຶ່ງໃນນີ້ ເປັນໝູ່ບ້ານກາງປ່າ ເຂົາເຈົ້າເອີ້ນວ່າ. ໝູ່ບ້ານນີ້ກະ ບ້ານກະຈະບໍ່ໄດ້ໃຫຍ່ປານໃດນະທຸກຄົນ ແຕ່ວ່າເຂົາເຈົ້າເລີ່ມເຮັດອັນໄຮ່ເຮັດນານີ້ແຫຼະ ກະຄືໄຮ່ນາແຫ່ງນີ້ທຸກຄົນ. ບ່າວສັນຍາຊິໃຫ້ເບິ່ງເນາະ. ຫຼັງຈາກນັ້ນເຂົາເຈົ້າກະເປັນໄຂ້ປ່າ ຫຼືວ່າຕິດໂລກນັ້ນໂລກນີ້ທຸກຄົນ. ສຸດທ້າຍເຂົາເຈົ້າກະອົບພະຍົບໜີຈາກໝູ່ບ້ານແຫ່ງນີ້ ຫຼືວ່າໝູ່ບ້ານກາງປ່ານີ້ເນາະ. ໝູ່ບ້ານນີ້ຈະບໍ່ໄດ້ມີແຕ່ໝູ່ບ້ານດຽວນະທຸກຄົນ. ທາງເຮົາຊິໄປນີ້ກະຈະເປັນໝູ່ບ້ານໜຶ່ງອີກ. ມັນມີຫຼາຍໝູ່ບ້ານ. ອັນນີ້ຈະເປັນໄຮ່ນາຂອງເຂົາເຈົ້າ. ບ່າວສັນຍາຊິໃຫ້ພີ່ນ້ອງໄດ້ເບິ່ງນຳກັນ. ນີ້ທຸກຄົນ ອັນນີ້ຈະເປັນໄຮ່ນາຂອງເຂົາເຈົ້ານະ. ເຂົາເຈົ້າຈະເຮັດ ໂອ້ ແມ່ນໝົດ ແຕ່ວ່າມັນບໍ່ໄດ້ມີແຕ່ໄຮ່ດຽວ. ອັນນີ້ເຂົາເອີ້ນວ່ານາທົ່ງກວ້າງ ຫຼືວ່ານາທົ່ງນ້ອຍທົ່ງໃຫຍ່ທຸກຄົນ. ແຕ່ກີ້ສ່ຳນີ້ກະໃຫຍ່ເຕີບແລ້ວນະທຸກຄົນ. ເຂົາເຈົ້າເອົາຈົກຂຸດເອົາກະວ່າແມ່ນ. ແລ້ວກະທາງໃນພຸ້ນທຸກຄົນ ທາງໃນພຸ້ນກະມີໝູ່ບ້ານອີກນະ. ແລ້ວກະມີທົ່ງໄຮ່ທົ່ງນາອີກ. ໝູ່ບ້ານກາງປ່ານີ້ຈະຢູ່ບ່ອນນີ້ທຸກຄົນ ຈະຢູ່ບ່ອນນີ້ ພໍ່ເພິ່ນວ່າ. ຫຼັງຈາກນັ້ນເພິ່ນກະອົບພະຍົບໜີ ເພາະວ່າເປັນໄຂ້ປ່າ. ຊ່ວງນັ້ນມັນກໍບໍ່ມີຢົມຢາທຸກຄົນ ອາໄສແຕ່ກິນຮາກໄມ້ຮາກມັນໄປ. ແລ້ວກະບ້ານກະນ້ອຍແດ່ ອີກຢ່າງກະຊ່ວງນັ້ນມັນພັດຮ້າຍແຮງຫັ້ນນະທຸກຄົນ. ມີສັດສາວາສິ່ງຫຼາຍຢ່າງເນາະ ເຂົ້າໄປທຳລາຍເຂົາ. ຫຼັງຈາກນັ້ນເຂົາເຈົ້າກະອົບພະຍົບໜີ. ມີຫຼາຍໝູ່ບ້ານນະທຸກຄົນໃນເທິງພູແຫ່ງນີ້. ຄັນມີປະຫວັດເລື່ອງເລົ່ານີ້ ບ່າວສັນຍາຄິດວ່າເລົ່າໃຫ້ FC ຟັງນີ້ ໜ້າຈະຕື່ນຫູຕື່ນຕາທຸກຄົນ. ເພາະວ່າມັນເປັນເລື່ອງຈິງທຸກຄົນ ມັນບໍ່ໄດ້ເປັນເລື່ອງເລົ່າ. ກະຄືໄຮ່ນາທີ່ເຮົາເຫັນນີ້ກະຈະເປັນໄຮ່ນາຂອງຊາວບ້ານ ແຕ່ຍຸກພໍ່ເຖົ້າ ຫຼືວ່າພໍ່ທວດພຸ້ນແຫຼະທຸກຄົນ. ນ້ຳໃນໄຮ່ນານີ້ຈະບໍ່ໄດ້ບົກງ່າຍນະທຸກຄົນ. ພຸ້ນແຫຼະ ຊ່ວງເດືອນ 4 ເດືອນ 5 ພຸ້ນບົກ ຈະມີແຕ່ຄັນໄຮ່ຄັນນາ. ບ່າວສັນຍາຊິໃຫ້ເບິ່ງອີກເທື່ອໜຶ່ງ ຊ່ວງມັນບົກທຸກຄົນ. ໂອ້ ທາງທີມງານກະມາແລ້ວ ພານມອງກັບພານທອງ. ເປັນຈັ່ງໃດ? ຕັດຫວາຍ ຕັດຫວາຍ. ເອີ ມີຢູ່ບໍ່? ເຈົ້າວ່າບໍ່ມີວ່າຊັ້ນ. ໂອ້ ຫາໂລດ ຊິໄປຕັດຫວາຍ. ເປັນໃດພານ ເຫັນຢູ່ບໍ່ຄືນນີ້? ໂອ້ຍ ມານອນ ມານອນ. ເອົ້າ ຄືວ່າມານອນ ເປັນໃດ? ເພຍ ຢາກນອນ ເມື່ອຍ ເມື່ອຍແຮງ ເພຍມານອນ. ຖືວ່າບໍ່ໄດ້ອອກລ່າເອງແລ້ວບັດນີ້. ບໍ່ໄດ້ອອກລ່າເອງແລ້ວບໍ່? ເປັນເສືອນອນກິນ 3-4 ມື້ ຫົວໜ້າທີມວ່າ. ແຕ່ເສືອນອນກິນ. ຍັງບໍ່ທັນໄດ້ມາແຕ່ອັນບ່າວຫຼ້າ ແລ້ວກໍພັນຕ້ອມ. ແມ່ນ. ແລ້ວກໍພໍ່ ມາແລ້ວ ມານຳກັນ. ພໍ່ມາແລ້ວ ໄປຕໍ່ອີກບໍ່? ບໍ່ ໄປຫາຕັດຫວາຍ. ໄປຫາຕັດຫວາຍ. ບໍ່ມີຂອງກິນທຸກຄົນ ຈຳເປັນຕ້ອງຈີ່ແມງດາປົ່ນ. ນີ້ແມງດາ ແມງດາໄດ້ຫຼາຍເລີຍນະ ໃນໄຮ່ນາ ໄຮ່ນາທົ່ງນ້ອຍທົ່ງໃຫຍ່ນີ້. ພັນມອງວ່າຄັນຕັ້ງຈັບຄັກໆນີ້ເອົາເປັນຖັງ ແຕ່ບໍ່ຮູ້ວ່າຊິຫຼາຍປານນັ້ນຫຼືບໍ່. ຈະໄດ້ປົ່ນແມງດາທຸກຄົນ ແຈ່ວເອົາ. ເພັດຊະຄາດ ເຈົ້າເປັນໄດເພັດຊະຄາດເຈົ້າ? ຮະ? ບໍ່ຈັກດອກ ວ່າ ດວງມັນ ດວງ. ອໍ ເປັນນຳດວງເນາະ. ເອີ ເປັນນຳດວງ ດວງ ມັນ ດວງມັນ. ໄປຈັກກັນນະ ວ່າຈະໄປສົ່ງຂ້ອຍ ມັນວ່າ. ສົ່ງຢູ່ໃສ? ຂ້ອຍຊິໄຫ້. ໄຫ້ຫຍັງ? ຝັນແມ່ຍິງ. ໂອ້. ເອີ ແຕ່ໃຜລະ? ພໍ່ໃຫຍ່ຈ່ອຍພັນ. ມັນວ່າ ຂ້ອຍໄຫ້ກຸ້ມຄ່າຢູ່ເດ້ ມັນວ່າ. ເອີ ແລ້ວເຈົ້າໄປສົ່ງບໍ່? ຮະ? ເຈົ້າໄປສົ່ງບໍ່? ເອີ ຂ້ອຍຊິໄປສົ່ງ. ໂອ້ ເຈົ້າກໍເວົ້າຕິ ບໍ່ຍາກແບບທີ່ເຈົ້າຕ້ອງອອກເອງເອງ. ມັນຊິເອົາຜົວ. ໄປບໍ່? ໄປນອນຕົ້ນໄມ້ນຳຂ້ອຍມື້ແລງ. ໄປນະ. ໄປບໍ່? ໄປ. ນັ້ນ ລາວຊິອອກເອງລະໄດ໋ ພັນມອງ. ເພັດຊະຄາດເຈົ້າບໍ່ໄດ້ເລື່ອງເນາະ. ນີ້ທີ່ມີແຕ່ຄັດແຕ່ຂ້າ ປົ່ນແມງດາທຸກຄົນ ສຳເລັດ. ໂອ້ ແຊບເນາະ. ມັນບໍ່ເຄີຍໄປເຄີຍມາ ເຄີຍກິນເຄີຍຢາກ. ອ່ະ ທຸກຄົນກິນເຂົ້ານຳກັນ. ມັນໜຽວແທ້. ກິນຢູ່ບໍ່? ຮະ? ກິນໄດ້ບໍ່? ເອີ ໄປ. ຈັກກິນໄດ້ຫຼືບໍ່? ສົມມັນຮ້າຍ ມຶງນີ້ຈັ່ງເບິ່ງເຂດອັນນີ້. ໄປໄດ້ພັນຕ້ອມ ໝານຢູ່ບໍ່? ບໍ່ ບໍ່ ບໍ່ເຫັນ. ເຫັນ ເຫັນ. ບໍ່ໄດ້ສັ່ນບໍ່ເຂົາ? ບໍ່ມີດອກລຸ້ນ ຢ່າລະສັ່ນ. ມັນອີ່ຫຼີນົກກະຫຼຽວ. ຈາກທີ່ຂ້ອຍໄປຫັ້ນ ໄກ ບໍ່ແມ່ນນົກກະຫຼຽວເດ້. ພາກກະຕິນ ເອີ ພາກກະຫຼອນມາເບື້ອງ. ບໍ່ ນົກກະແທດົງກະເປັນ. ໂອ້ ຍ່າງໄປຊິພໍ 10 ນາທີອີ່ຫຍັງ ຈາກເຈົ້າໄປ. ຈະລົກງ່າຍ ກະປາເພິ່ນຜູກອູ່ຖ້າ. ເຫັນບ່າວຫຼ້າກັບພັນຕ້ອມມາຄືນນີ້ ຄິດວ່າຊິຈາດເພິ່ນແນວໃດດີເດ້ວະ. ເອົາ ຖ້າເອົາໄຟຄົມແດກໃສ່ວະ ພັນຮຽງຫຼອດເຮົາໄປ ບໍ່ເຫັນເຮົາ ເຮົາກໍບໍ່ເຫັນພັນຮຽງ ສູ່ຄົນສູ່ບໍ່ເຫັນກັນ. ສະແດງວ່າພັນຮຽງນີ້ບໍ່ໄດ້ຫຼັບ ເຈົ້ານີ້ຫຼັບ. ແມ່ນ ພັນຮຽງບໍ່ໄດ້ຫຼັບ ແຕ່ວ່າບໍ່ເຫັນ ບັງເພິ່ນໄວ້ເດ້. ຢອກໆ ທຸກຄົນ ໄປຈົນຮອດ ເກືອບຮອດອັນນັ້ນ. ໃຊ້ນົກໄດ້ຈັກໂຕ? ໄດ້ສາມໂຕ. ໄດ້ສາມໂຕ. ແມ່ນ. ຝີມືໃຜ? ຈື່ທາງຮອດຕາສັນບໍ່? ບ່າວຕ້ອມ. ບ່າວຕ້ອມ. ເຈົ້າຍັດຫຼືບໍ່? ເຈົ້າຄືບໍ່ລອງເບິ່ງ? ປືນຫັ້ນ ແຕ່ຄື ຂ້ອຍບໍ່ໄດ້ລອງ ຂ້ອຍແບກກະບັງຜ່ານມອງ ແຍ່ແລ້ວ ສັບບໍ່ແຕກ. ໂອ້ ກຽມເຄື່ອງກຽມຂອງແລ້ວລະນະທຸກຄົນ ຕອນນີ້ມີແຕ່ຊິໄດ້ຍ້າຍທັບ ຍ້າຍທີ່ຢູ່ໃໝ່ ບໍ່ຮູ້ວ່າຊິໄປຢູ່ທາງໃດ ນອກຈາກຖຽງນານ້ອຍ ບາງຄັ້ງກໍຊິລົງເຊເລີຍທຸກຄົນ ບໍ່ຮູ້ວ່າຊິຮອດຫຼືບໍ່ມື້ນີ້ ໄປຕາມສະພາບທຸກຄົນ ລໍລຸ້ນນຳກັນ. ບາດນີ້ມີແຕ່ອອກເດີນທາງໄດ້ທຸກຄົນ ສ ສຳເລັດເສັດສິ້ນໝົດແລ້ວ ມັດເປັນທີ່ຮຽບຮ້ອຍແລ້ວ. ປ້າ ທາງນີ້ມີກະລິກກິກອີກ. ໂອ້ ຄັກແລ້ວ ຄັກແລ້ວບາດນີ້. ທາງນັ້ນ ພານທອງແທ້ເພິ່ນຍ່າງເບິ່ງແລ້ວ ເພິ່ນວ່າຊິລົງນ້ຳເລີຍນະທຸກຄົນ. ແຕ່ບໍ່ຮູ້ວ່າເພິ່ນຊິລົງໄດ້ຫຼືບໍ່ ເຮົາບໍ່ໄປນຳເພິ່ນແລ້ວ. ໄປນຳແລ້ວ. ເຮົາຊິຂຶ້ນລົດຄັນນີ້ທຸກຄົນ. ເຄື່ອນທີ່ແລ້ວທຸກຄົນ ບາດນີ້ ເດີນທາງໄປເລື້ອຍໆ ຈົນກວ່າຕາເວັນຕົກດິນ. ບາງທີກະອາດຈະໄດ້ໄປເຊເລີຍນະທຸກຄົນ. ລໍລຸ້ນນຳກັນ ລໍຕິດຕາມນຳກັນວ່າຊິຮອດຈຸດມຸ່ງໝາຍປາຍທາງ ຊິຮອດຈຸດໃດຈຸດໃດທຸກຄົນ. ເມື່ອຍຍ່າງແລ້ວນະທຸກຄົນ ໄດ້ນັ່ງລົດບາດນີ້. ທີມງານເຮົາມາຮອດມາທັນແລ້ວກໍວ່າແມ່ນ. ໂອ້ຍ ໂອ້ຍ ຂຶ້ນອີກ ໂອ້ຍ ຂຶ້ນອີກ. ໂຫດແທ້ຄຳວ່າ. ດຽວ ດຽວ ໂອ້ ໄປ ໄປ ໄປໂລດ. ໂຍ່ ໂຍ່ ພະຍາຈອຍ ໂຍ່ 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 ໂຍ່. ໃກ້ຊິຮອດຖຽງນານ້ອຍແລ້ວນະທຸກຄົນ ບັດນີ້ຍັງອີກປະມານ 200 ແມັດ ອາດຈະຮອດ. ຮອດຖຽງນານ້ອຍແລ້ວທຸກຄົນ ບາດນີ້. ໂອ້ຍ ເພື່ອຊິຍ່າງມາຮອດນີ້ພໍແຮງເຕີບນະທຸກຄົນ. ຄັນວ່າຍ່າງນີ້ນະ ບ່າວສັນຍາ ບັດຂີ່ລົດ ບັດຍ່າງ ບັດຂີ່ລົດ ບັດຍ່າງ. ນີ້ ທາງທີມງານເຮົາກໍມາຮອດທຸກໆຄົນແຫຼະ. ພັນມອງ ພັນຮຽງ ໄລ່ຫຼັງມາທຸກຄົນ. ພຸ້ນລົດເຂົາເຈົ້າເນາະ ມາກ່ອນກັບພັນຕ້ອມ. ຮອດແລ້ວ ຮອດແລ້ວທຸກຄົນ ບາດນີ້. ນີ້ ເອີຍ ຄັກແລ້ວ. ອີຫຍັງພັນຮຽງອັນນີ້? ຕາວ ຕາວ ຕົ້ນຕາວ. ແຖວລຳເຊນວນຫຼາຍຢູ່ບໍ່? ຫຼາຍ ເຊແຮງຫຼາຍ. ຮອດຖຽງນານ້ອຍນາໃຫຍ່ນີ້ແຫຼະ. ທັງພໍ່ໃຫຍ່ຈອຍເພິ່ນກໍດຸດຸທຸກຄົນເອີຍ. ເຮັດໄປໄດ້ກິນອັນນີ້ຮະ? ນີ້ ປັດ ປັດອີກແດ່ໜ້ອຍໜຶ່ງ. ໂອ້ ບໍ່ຄົມບໍ່? ແລ້ວມາຮອດແລ້ວກໍມ້ຽນມັດ ໂຕໃຫຍ່ໆ ໄດ໋. ປັດຖຽງເຕັມແຕ່ ຄັກເອີ ທຸກຄົນນະ. ເຮົາກິນແຊບໆ ກິນເບິດນີ້ ຕົວອ່ອນ ກິນມັນເອົາເນາະ. ກົກຫຍັງເຈົ້າ? ຕາວ ກົກຕາວເດ້ ກົກເມືອ. ມາ. າງທີມງານກໍມາຮອດຄົບເປັນທີ່ຮຽບຮ້ອຍແລ້ວທຸກຄົນ. ອັນນີ້ກໍຈະເປັນກັບດັກພານຮຽງ ເພິ່ນຍັງບໍ່ທັນໄດ້ໄປຜຽດທຸກຄົນ. ເອົາ ທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກໄປຕິດຕາມ EP ໜ້າ. ສຳລັບ EP ນີ້ ບ່າວສັນຍາຊິໄດ້ຈົບພຽງເທົ່ານີ້ກ່ອນ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.